ສະບາຍດີພີ່ນ້ອງ, ມື້ນີ້ຄຳຫຼ້າຊິມາອູ້ມາລົມເລື່ອງເລື່ອງໜຶ່ງໃຫ້ຟັງເນາະພີ່ນ້ອງເນາະ. ມີເພື່ອນຄຳຫຼ້າ, ເພື່ອນກໍອາຍຸກໍລຸ້ນລາວຄາວດຽວກັບຄຳຫຼ້ານີ້ແຫຼະ, ແຕ່ວ່າລາວກໍຈະອາຍຸຈະອ່ອນກວ່າຄຳຫຼ້າໜ້ອຍໜຶ່ງພີ່ນ້ອງເອີຍ. ເລື່ອງມີຢູ່ວ່າລາວເປັນແມ່ລ້ຽງດ່ຽວເນາະພີ່ນ້ອງເນາະ. ແຕ່ລາວຈະເປັນຄົນງາມໄດ໋ພີ່ນ້ອງ, ຄົນງາມ, ຄົນແບບທີ່ວ່າຊວດຊົງອົງເອວໄດ້ໝົດຫັ້ນນະພີ່ນ້ອງເອີຍ. ແລ້ວມີໜຸ່ມໆມາຈີບເນາະພີ່ນ້ອງເນາະ. ລາວກໍມັກໄດ໋, ມັກຜູ້ຊາຍຄົນນັ້ນນະ, ລາວກໍມັກ, ແຕ່ວ່າຕິດຕົງທີ່ວ່າຜູ້ຊາຍຄົນນັ້ນມີຄອບຄົວແລ້ວເນາະ, ມີຄອບຄົວແລ້ວ. ແຕ່ວ່າເຂົາເຈົ້າກໍຫ່າງກັນຢູ່, ຫ່າງກັນວ່າເຂົາເຈົ້າກໍກຽມຈະເລີກກັນຫັ້ນນະເນາະ, ແຕ່ວ່າຍັງບໍ່ໄດ້ເລີກເປັນທາງການເນາະພີ່ນ້ອງ. ສະນັ້ນກໍເລີຍວ່າຄວາມຮັກຂອງເຂົາເຈົ້ານະ, ເຂົາເຈົ້າຮັກກັນເດ້ ກັບອັນນະ ຜູ້ຊາຍຄົນນັ້ນກັບນ້ອງສາວຂອງຄຳຫຼ້ານະ, ເຂົາເຈົ້າຮັກກັນແລ້ວ ແບບວ່າຈັ່ງໃດກໍອັນນະ ຜູ້ທີ່ເປັນເມຍທີ່ວ່າກຳລັງຈະຢ່ານະ, ພໍມາຮູ້ຂ່າວວ່າອັນນະ ຜົວຂອງຕົວເອງເນາະ ມາສ້າງລັງລັກກັບອັນຄົນໃໝ່ນະ, ກໍເລີຍວ່າປີ້ນຄວາມພີ່ນ້ອງ, ປີ້ນຄວາມວ່າບໍ່ຢ່າພີ່ນ້ອງ, ບໍ່ຢ່າ ແລ້ວກໍເລີຍເຮັດໃຫ້ເກີດມີບັນຫາຂຶ້ນໄດ໋ພີ່ນ້ອງເອີຍເນາະ. ອັນນີ້ແຫຼະເພິ່ນເອີ້ນວ່າລັກສາມເສົ້າຂອງລາວສາມຄົນເນາະ, ໜ້າຈະແມ່ນປະມານນັ້ນແຫຼະພີ່ນ້ອງ. ໃນເມື່ອຄົນທີສອງ ຄົນທີ່ວ່າອັນນ້ອງຮັກຂອງຄຳຫຼ້ານະເນາະ ໄດ້ຮັກໄປແລ້ວນະພີ່ນ້ອງ, ກ່ອນຈະຖອຍກັບຄືນມາ ມັນບໍ່ແມ່ນເລື່ອງງ່າຍໆເດ້ເນາະ, ວ່າເລື່ອງໃຈເນາະ ມັນບໍ່ຄືເຮົາເອົາເຄື່ອງໃຫ້ກັນເດ້. ຖ້າເອົາເຄື່ອງໃຫ້ນີ້ ຄັນເພິ່ນບໍ່ເອົາລະເອົາຄືນມາໄດ້ເນາະ, ຈະໄດ້ຄົບມາສົມບູນແບບ. ແຕ່ວ່າສຳລັບການໃຫ້ໃຈຫັ້ນ ມັນ ຖ້າໄດ້ຮັກໄປແລ້ວນະພີ່ນ້ອງ, ມາມີເຫດການທີ່ວ່າປີ້ນປັບ ຊິຮັກກໍບໍ່ໄດ້ນະ, ຊິກືນກໍບໍ່ເຂົ້າ, ຊິຄາຍກໍບໍ່ອອກນະພີ່ນ້ອງ, ຈະຢູ່ໃນເຫດການແບບນີ້ນະ. ຄຳຫຼ້າກໍ ໂອ້ ເລື່ອງແບບນີ້ຖ້າບໍ່ຖືກຜູ້ໃດກໍຈະບໍ່ຮູ້ດອກເນາະ. ບາງຄົນກໍໝັ້ນໃຈໃນຕົວເອງວ່າ ໂອ້ຍ ຖ້າຜູ້ຊາຍເຂົາມີພາລະ, ຖ້າຜູ້ຊາຍເຂົາມີຄອບຄົວແລ້ວ ຊິໄປວົນໄປສົນທຳໄມ? ກໍແມ່ນ, ອັນນີ້ກໍເປັນຄວາມເວົ້າທີ່ຖືກຕ້ອງ, ເປັນຄວາມແນະນຳທີ່ຖືກຕ້ອງ, ແຕ່ກ່ອນຈະໄປຮອດວ່າບໍ່ວົນບໍ່ສົນຫັ້ນນະ ມັນຕ້ອງໃຊ້ເວລາເນາະພີ່ນ້ອງ. ສະນັ້ນໃນຊ່ວງທີ່ວ່າລາວດາວ, ລາວອັນນະ ລາວເຫງົາ, ລາວເສົ້ານະ, ຜູ້ຊາຍກໍລັກນ້ອງສາວຄຳຫຼ້າ, ເພາະວ່າພ້ອມທີ່ຈະຢ່າກັບເມຍ, ພໍແຕ່ວ່າບໍ່ຮອດກຳນົດເນາະ, ບໍ່ຮອດກຳນົດແລ້ວ ເມຍຮູ້ຂ່າວເນາະ, ເມຍເກົ່າ ເອີ້ນວ່າເມຍເກົ່າ ຫຼືວ່າແຟນເກົ່ານີ້ເນາະ ຮູ້ຂ່າວແລ້ວມາປີ້ນຄວາມບໍ່ຢ່າ. ຖ້າຢາກຢ່າກໍຕ້ອງໃຫ້ເອົາເງິນໄປ ບ້ານຄຳຫຼ້າຈະເອີ້ນວ່າຊື້ຮ້າງຫັ້ນນະພີ່ນ້ອງ. ສະນັ້ນກໍເລີຍເຮັດໃຫ້ຄວາມລັກມາເຖິງທາງຕັນນະພີ່ນ້ອງ. ສົງສານເດ້ພີ່ນ້ອງ, ຄຳຫຼ້າກໍເປັນຜູ້ໜຶ່ງທີ່ວ່າອັນນະ ນ້ອງສາວເລົ່າໃຫ້ຟັງ ແບບໄປຫຍັງກໍມັກໄປນຳເຂົາເຈົ້າດອກເນາະ. ພໍເຂົາເຈົ້າມີໄປຫຼິ້ນໄປກິນໄປທ່ຽວໄປນັ້ນໄປນີ້ ເຂົາເຈົ້າກໍຈະເອົາໄປນຳຫັ້ນນະ. ກໍຮູ້ຊຶ້ງເຖິງວ່າເຂົາເຈົ້າຮັກກັນພຽງໃດຫັ້ນນະເນາະ, ຄວາມຮັກເນາະ. ໃນເມື່ອເຮົາເຈີຄົນທີ່ເຮົາຮັກແລ້ວຫັ້ນນະພີ່ນ້ອງ, ອັນນະ ແມ້ວ່າເຂົາຈະມີພາ ຮູ້ຢູ່ເນາະວ່າເຂົາເຈົ້າມີພາລະນະ, ແຕ່ກໍຮູ້ຈຸດວ່າ ເຂົາເຈົ້າພໍເຖິງອັນນະ ເຖິງຮອດຂັ້ນຕອນນັ້ນຂັ້ນຕອນນີ້ແລ້ວ ເຂົາເຈົ້າກໍຈະຢ່າກັນນະ, ພ້ອມທີ່ຈະມາສ້າງລັງລັກໃໝ່ກັບຕົນເອງຊີ້ນະເນາະ. ແລ້ວເມື່ອເຫດການມັນພິກຜັນເນາະ, ມັນພິກຜັນກໍເລີຍເຮັດໃຫ້ມີການເສຍນ້ຳຕາແຫຼະພີ່ນ້ອງ. ໂອ້ ອັນຄຳຫຼ້າວ່າ ອັນນີ້ມັນບໍ່ແມ່ນເລື່ອງ ອັນ ບໍ່ແມ່ນລະຄອນເດີພີ່ນ້ອງ, ອັນນີ້ແມ່ນຊີວິດຈິງ. ແລ້ວກໍຄຳຫຼ້າເຊື່ອ 100% ວ່າ ກ່ອນຈະລືມຜູ້ຊາຍຄົນໃດຄົນໜຶ່ງໄດ້ພີ່ນ້ອງ, ມັນບໍ່ແມ່ນເລື່ອງງ່າຍໆເນາະ. ເພາະວ່າສຳລັບຜູ້ຍິງດອກວ່າ ສຳລັບ ແຕ່ວ່າບໍ່ຮູ້ວ່າຄົນອື່ນຄິດແນວໃດ, ເພາະວ່າຈິດໃຈຂອງແຕ່ລະຄົນມັນບໍ່ຄືກັນເນາະ, ແນວຄວາມຄິດຫັ້ນນະພີ່ນ້ອງ. ສະນັ້ນຄຳຫຼ້າວ່າສິ່ງທີ່ທຳໄດ້ ກໍຄືການຈະລອງກໍລອງໃຫ້ສຸດໆໄປເລີຍ, ຈະເຈັບກໍເຈັບໃຫ້ສຸດໆໄປເລີຍເນາະ. ເພາະວ່າຢູ່ໃນຊ່ວງທີ່ວ່າ ອັນນະ ເພິ່ນວ່າຈັ່ງໃດ ຊ່ວງມັນດາວໆແທ້ໆນະພີ່ນ້ອງ. ກຳລັງໃຈແມ່ນຢູ່ວ່າ ພີ່ໆເພື່ອນໆວ່າ ໂອ້ຍ ເຮົາກັບຜູ້ງາມ ເຮົາຕ້ອງເລືອກເອົາຄົນໃໝ່. ບາງເທື່ອ ອັນນະ ອາດຈະເຈີຜູ້ທີ່ດີກວ່ານີ້ ຫຼືວ່າອາດຈະມີຜູ້ທີ່ຮັກເຮົາກວ່ານີ້. ແຕ່ວ່າກ່ອນຈະໄປຮອດຈຸດນັ້ນນະພີ່ນ້ອງ, ຊ່ວງຂົວຕໍ່ລະຫວ່າງອັນຄວາມຮັກເກົ່າກັບທີ່ມີຄວາມຮັກໃໝ່ນະພີ່ນ້ອງ, ຄຳຫຼ້າເຊື່ອ 100% ວ່າ ສຳລັບຜູ້ຍິງເນາະ ຄືຊິມີການເສຍນ້ຳຕາພີ່ນ້ອງເອີຍ. ແລ້ວກໍດ້ານຈິດໃຈນີ້ ໂອ້ ຄືຊິຈັ່ງໃດກໍຄືຊິອັນຫຼາບຈຳຫັ້ນນະ ວ່າທຳໄມຕ້ອງມາເຈີກັບອັນນະ ເຫດການແບບນີ້. ເຮົາ ເຮົາກໍຢາກໃຫ້ເຈີກັບສິ່ງດີໆຫັ້ນແຫຼະເນາະ. ຫຼາຍໆຄົນກໍເຊື່ອວ່າ ຄຳຫຼ້າເຊື່ອວ່າຫຼາຍຄົນກໍຢາກພົບກັບຄວາມຮັກທີ່ສົມບູນແບບພີ່ນ້ອງ. ບໍ່ຢາກມີດອກວ່າຮັກສອງ ຮັກສາມ ຮັກຊ້ອນ ຊ້ອນເງື່ອນ ບໍ່ຢາກໃຫ້ມີດອກເນາະ. ຖ້າເລືອກໄດ້ ບໍ່ວ່າແຕ່ຜູ້ຍິງ ບໍ່ວ່າແຕ່ຜູ້ຊາຍເນາະ ກໍຢາກເລືອກຮັກດຽວ ຜົວດຽວ ເມຍດຽວຫັ້ນແຫຼະເນາະ. ແລ້ວກໍເປັນຄອບຄົວທີ່ສົມບູນແບບ ໃນເມື່ອອັນຊະຕາຟ້າລິຂິດພີ່ນ້ອງເອີຍ ຊະຕາຟ້າລິຂິດ ຖ້າມັນມີແນວແປກ ແນວອັນພິກຜັນຈາກກົດວ່າຜົວດຽວເມຍດຽວນະ ໃນເມື່ອມັນບໍ່ເປັນແບບນັ້ນ ແລ້ວກໍຖ້າຈະມີຮັກໃໝ່ ກໍຢາກພົບ ຢາກເຈີກັບຄວາມຮັກທີ່ວ່າບໍລິສຸດ ຫຼືວ່າເຂົາພ້ອມທີ່ຈະຊັບພອດເຮົາ ແລ້ວກໍເຮົາພ້ອມທີ່ຈະຊັບພອດເຂົາເນາະ. ອັນນີ້ຄຳຫຼ້າເຊື່ອວ່າຫຼາຍໆຄົນອາດຈະພົບຈະເຈີ ແຕ່ວ່າບາງຄົນນີ້ກໍ ໂອ້ຍ ຍອມຮັບເຂົາເຈົ້າ ແລ້ວກໍດີໃຈນຳຄອບຄົວທີ່ວ່າອຸດົມສົມບູນເນາະ ເຈີຮັກແທ້ ຮັກດຽວໃຈດຽວຫັ້ນນະພີ່ນ້ອງ. ອັນນີ້ກໍເປັນເຄສໜຶ່ງທີ່ຄຳຫຼ້າວ່າ ໂອ້ ຄວາມຮັກນີ້ມັນບໍ່ສາມາດທີ່ວ່າຈະໃຫ້ຝ່າຍດຽວ ໃຫ້ຝ່າຍດຽວໄດ້ ສະນັ້ນຕ້ອງແມ່ນສອງຝ່າຍເນາະ ອັນນ່າ ຈູນກັນຫັ້ນນະເນາະ ພີ່ນ້ອງເນາະ. ເພິ່ນວ່າໄມ້ຄ້ຳກ້ວຍ ແລ້ວກໍກ້ວຍຄ້ຳໄມ້ເນາະ. ຖ້າຈະມີແຕ່ອັນຝ່າຍດຽວ ມັນກໍຈະບໍ່ສົມບູນແບບເນາະ ເປັນການຈັ່ງໃດ ເພິ່ນວ່າເປັນການອັນເອົາປຽບຝ່າຍໃດຝ່າຍໜຶ່ງນະເນາະ. ອັນນີ້ກໍເປັນບົດຮຽນ ເປັນບົດຮຽນ ຫຼືວ່າເປັນຂໍ້ຄິດສຳລັບບາງຄົນ ຜູ້ທີ່ວ່າເພິ່ນມີບຸນວາສະໜາໄດ້ເຈີຮັກດຽວໃຈດຽວ ແລ້ວກໍມີຄອບຄົວທີ່ສົມບູນແບບນະ ອັນນັ້ນກໍຖືວ່າເປັນໂຊກດີຂອງເພິ່ນເນາະ. ຖ້າຜູ້ໃດເຈີແບບເຄສແບບທີ່ຄຳຫຼ້າວ່ານະເນາະ ມັນເປັນການທໍລະມານ ທໍລະມານທີ່ສຸດ ເພາະວ່າອັນນ່າ ທາງຜູ້ຊາຍກໍຮັກຜູ້ຍິງ ທາງຜູ້ຍິງກໍຮັກຜູ້ຊາຍ ແຕ່ວ່າມາເຈີທາງຕັນແບບນັ້ນນະພີ່ນ້ອງ. ແມ່ນຢູ່ວ່າເງິນສາມາດຫາໄດ້ ຖ້າຮັກກັນຈິງກໍ ອັນນ່າ ພ້ອມພຽງກັນຫາເງິນມາຊື້ຫ້າງ ແຕ່ວ່າກ່ອນຊິໄດ້ເງິນມາຮອດຂັ້ນຕອນນັ້ນນະເນາະ ພີ່ນ້ອງເນາະ ມັນຕ້ອງໃຊ້ເວລາ ແລ້ວກໍຈະມີຫຼາຍປັດໄຈທີ່ກະທົບເຂົ້າມາເນາະ ເຮັດໃຫ້ຄິດ ເຮັດໃຫ້ອັນນ່າ ຄວາມເວົ້າຄວາມວ່າ ພີ່ນ້ອງ. ໂອ້ຍ ຄຳຫຼ້າກໍດີຕົນໄດ໋ ດີຕົນນ້ອງສາວ ແຕ່ວ່າອັນ ກໍຍັງວ່າອັນ ທຸກສິ່ງທຸກຢ່າງເນາະ ສິ່ງທີ່ທຳໄດ້ກໍຄືວ່າ ທຳໃຈກັບໂຊກຊະຕາຂອງຕົນເອງ ຈະຮ້ອງ ຈະໄຫ້ກໍໄຫ້ໃຫ້ມັນສຸດໆ ຈະເຈັບກໍເຈັບໃຫ້ມັນສຸດໆ ຖ້າມັນເຖິງທີ່ສຸດແລ້ວມັນກໍຈະຢຸດໄປເອງເນາະ ພີ່ນ້ອງເນາະ. ອັນນີ້ກໍເປັນເຫດຜົນໜຶ່ງທີ່ຄຳຫຼ້າມາເລົ່າ ມາເວົ້າ ມາລົມໃຫ້ພີ່ນ້ອງໄດ້ຟັງ ໄດ້ອັນນ່າ ມີຂໍ້ຄິດນຳກັນວ່າ ອັນນ່າ ບາງໝູ່ເພື່ອນບາງຄົນກໍວ່າ ໂອ້ຍ ລາວກໍສວຍຂະໜາດນັ້ນ ລາວກໍເລືອກໄດ້ ອັນນ່າ ຜູ້ຊາຍກໍວ່າ ໂອ້ຍ ອັນນ່າ ກໍມີຫຼາຍຄົນທີ່ຈະພ້ອມເຂົ້າມາຫາມາຄົບນະ ແຕ່ວ່າເນາະ ໃຈຄົນເນາະ ໃນເມື່ອມັນ ອັນນ່າ ເພິ່ນວ່າດີສຸດ ແຕ່ວ່າຜູ້ເຈົ້າຂອງບໍ່ມັກກໍບໍ່ດີຫັ້ນນະເນາະ. ໃນເມື່ອຄົນນີ້ລາວເລືອກແລ້ວ ຄິດວ່າຈະຮັກລາວ ຈະພາກັນສ້າງຄວາມຫວັງ ຫຼືວ່າສ້າງຝັນໄປດ້ວຍກັນນະພີ່ນ້ອງ ແຕ່ກໍບໍ່ເປັນດັ່ງຝັນຫັ້ນນະເນາະ ຝັນສະຫຼາຍເນາະ ເມື່ອອ້າຍຍັງບໍ່ທັນ ອັນນ່າ ຫຍັງເກາະ ບໍ່ທັນໄດ້ຈີບໄປຢ່າຮ້າງເນາະພີ່ນ້ອງ. ອັນນີ້ກໍເປັນເລື່ອງສັ້ນ ລະຄອນຊີວິດຕົວຈິງເນາະພີ່ນ້ອງ ຄຳຫຼ້າມາເວົ້າມາລົມສູ່ຟັງ. ແຕ່ຄຳຫຼ້າຍັງຄິດໄດ້ວ່າ ຖ້າຄຳຫຼ້າມີຕົວລະຄອນ ຄຳຫຼ້າຈະເຮັດເປັນເລື່ອງສັ້ນແບບນີ້ນະພີ່ນ້ອງ ບໍ່ຮູ້ວ່າຊິມີຜົນຈັ່ງໃດເນາະ. ແຕ່ວ່າກໍອັນນີ້ກໍເປັນເລື່ອງຈິງ ຊີວິດຈິງເດ້ພີ່ນ້ອງ ທີ່ຄຳຫຼ້າມາເວົ້າມາລົມສູ່ຟັງ. ຖ້າຜູ້ໃດຄິດວ່າຈັ່ງໃດກໍຢ່າລືມຄອມເມັນບອກຄຳຫຼ້າແດ່ເດີ ເພື່ອວ່າຊິໄດ້ມີແນວຄວາມຄິດແປກໆ ໄປໃຫ້ກຳລັງໃຈນ້ອງສາວເນາະພີ່ນ້ອງເນາະ. ຄລິບນີ້ກໍມີເທົ່ານີ້ແຫຼະພີ່ນ້ອງ ມາເວົ້າມາລົມສູ່ຟັງ. ຂອບຄຸນມາກໆເດີ. Thank you so much. ຄຳຫຼ້າຫຼວງພະບາງຍິນດີຕ້ອນຮັບເດີພີ່ນ້ອງ ມາທ່ອງທ່ຽວຫຼວງພະບາງດ້ວຍເນາະ. ມອບປີໃໝ່ແລ້ວກໍຂໍໃຫ້ທຸກທ່ານທຸກບ້ານຮັກສາສຸຂະພາບພີ່ນ້ອງເອີຍ. ສິ່ງໃດດີໆກໍຂໍໃຫ້ຮັກສາເອົາໄວ້ເນາະ ຖ້າເຮົາເຈີສິ່ງດີໆນະພີ່ນ້ອງ. ຖ້າສິ່ງໃດທີ່ວ່າຍັງບໍ່ທັນມາຮອດ ກໍໃຫ້ສ້າງສົມຄວາມດີຕໍ່ໆໄປເນາະ. ຂອບຄຸນມາກໆ ບາຍບາຍ. ຍິ້ມຫວານກັນ.